ຖຸນາ 2026 ນີ້, ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ແລະ ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຈຳປາສັກ ໄດ້ລົງພົບປະຢ້ຽມຢາມພໍ່ແມ່ປະຊາຊົນ ນຳໂດຍທ່ານນາງ ປານຄຳ ຂະຍອງເອກ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ, ຜູ້ປະຈຳການກຳມາທິການວັດທະນະທຳສັງຄົມ ແລະ ຊົນເຜົ່າ ສະພາແຫ່ງຊາດ, ທ່ານ ວິໄລສັກ ສູນທອນ ກຳມະການພັກແຂວງ, ສະມາຊິກສະພາປະຊາຊົນແຂວງ, ທັງເປັນຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຈຳປາສັກ, ພ້ອມຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຈຳປາສັກ ໄດ້ລົງເຄື່ອນໄຫວພົບປະຢ້ຽມຢາມຖາມຂ່າວພໍ່ແມ່ປະຊາຊົນ ຂຶ້ນກັບຕາແສງໜອງຜຳ ມີຫ້າບ້ານ ຄື ບ້ານຫ້ວຍມັນປ່າ, ບ້ານນາດົງ, ບ້ານດອນຮີ, ບ້ານຫ້ວຍເງິນເໜືອ ແລະ ບ້ານຫ້ວຍເງິນໃຕ້ ແລະ ຢູ່ສາມບ້ານທີ່ຂຶ້ນກັບຕາແສງດອນຕະຫຼາດ ຄື ບ້ານຈິກທາງໂງ່, ບ້ານໜອງບົວຂາວ ແລະ ບ້ານທົ່ມຈານ. ການລົງເຄື່ອນໄຫວໃນເທື່ອນີ້ ເພື່ອເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ພ້ອມທັງຮັບຟັງບັນຫາ ແລະ ຂໍ້ສະເໜີຕ່າງໆ. ໂອກາດນີ້ໄດ້ຮັບຟັງການຕ້ອນຮັບຈາກທ່ານ ພົງຊະນະ ພົມມະແສງ ກຳມະການພັກເມືອງ, ປະທານຄະນະກຳມະການປົກຄອງຕາແສງໜອງຜຳ, ທ່ານ ວັດທະນາ ທອງສະຫວັນ ກຳມະການພັກເມືອງ, ປະທານຄະນະກຳມະການປົກຄອງຕາແສງດອນຕະຫຼາດ, ມີເລຂາພັກບ້ານ ພ້ອມດ້ວຍກຳລັງ ປກສ ປກຊ, ຄະນະກຳມະການປົກຄອງຕາແສງ, ອົງການຈັດຕັ້ງຂອງບ້ານເຂົ້າຮ່ວມ. ໃນກອງປະຊຸມກໍໄດ້ຮັບຟັງການລາຍງານຫຍໍ້ກ່ຽວກັບສະພາບຈຸດທີ່ຕັ້ງ, ການນຳພາຊີ້ນຳຂອງອົງການປົກຄອງບ້ານ ແລະ ການພັດທະນາເສດຖະກິດສັງຄົມໃນໄລຍະຜ່ານມາ, ພ້ອມທັງຄຳສະເໜີຕ່າງໆ ທີ່ພົວພັນກັບຫຼາຍບັນຫາ ເພື່ອຂໍທິດຊີ້ນຳ ແລະ ຊຸກຍູ້ພາກສ່ວນທີ່ກ່ຽວຂ້ອງແກ້ໄຂໂດຍໄວ. ຈາກນັ້ນ, ຄະນະສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາຂັ້ນແຂວງ ກໍໄດ້ຜັດປ່ຽນກັນເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຈຳປາສັກຊຸດທີ 5 ໂດຍໄດ້ນຳສະເໜີເນື້ອໃນສຳຄັນຂອງບັນດາມະຕິ, ກົດໝາຍ ແລະ ແນວທາງພັດທະນາທີ່ສຳຄັນ ເພື່ອຈະນຳໄປສູ່ການພັດທະນາປະເທດຊາດ ແລະ ທ້ອງຖິ່ນໃນໄລຍະໃໝ່.